ມື້ນີ້ທາງວາລະກະໄດ້ເຂົ້າມາຢ້ຽມຢາມທາງຄອບຄົວແມ່ຄຳຕາ ນ້ອງແນນນາ ພີ່ນ້ອງເອີຍເນາະ. ຫຼັງຈາກຫຼາຍເດືອນລະ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາເພິ່ນເນາະ. ທາງອັນ FC ຫຼາຍໆຄົນເພິ່ນກໍວ່າໃຫ້ເຂົ້າມາຢ້ຽມຢາມທາງຄອບຄົວນີ້ແດ່ ພີ່ນ້ອງເອີຍ. ນີ້ ພໍມາຮອດເຮືອນຊານເພິ່ນ ພີ່ນ້ອງ ກໍຊິປະມານນີ້ແຫຼະ. ເຫັນນ້ອງເພິ່ນເກັບກວາດຂີ້ເຫຍື້ອຢູ່ ນ້ອງແນນນາ. ພາກັນເຮັດຫຍັງອັນນີ້ຮະ? ກວາດ ກວາດເຮືອນຊານ. ໂດຍ. ໂອ້ ພີ່ນ້ອງເອີຍ ເພິ່ນກໍທຳຄວາມສະອາດ. ເອົ້າ ສະບາຍດີ. ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ. ເສັງແລ້ວນະ? ໂດຍ. ເສັງຈັກວິຊາແຫຼະ? ສາມ. ວິຊາຫຍັງແດ່? ວິຊາຄະນິດສາດ, ພາສາລາວ, ອັງກິດ. ອັງກິດກໍມີບໍ່? ໂດຍ. ໂອ້ ຄືເກັ່ງແທ້. ມີຄູອັງກິດບໍ່ນີ້? ແມ່ນ. ພີ່ນ້ອງເອີຍ ໝາກມ່ວງເອົາມາແຕ່ໃສນີ້? ມ່ວງເຂົາໄມ່ເຂົ້າ. ໂອ້ ປູກມະມ່ວງເຂົາຢູ່ຫ້ວຍ. ເອີ ມ່ວງຢູ່ຫ້ວຍຮະ ຢູ່ຫ້ວຍຮະ. ໂດຍ. ເອີ ຂອບໃຈເດີ. ໂດຍ. ເອີ ພີ່ນ້ອງເອີຍ ໝາກມ່ວງ ພີ່ນ້ອງເອີຍ. ໝາກມ່ວງອອກນົກ. ມ່ວງອອກນົກ. ໝາກບັກໃຫຍ່ເນາະ ໄປຕຳກິນເນາະ. ໂດຍ. ໝາກມ່ວງ ຍາມນີ້ມັນກໍຊິເລີ່ມຊິຮ່ວງແລ້ວ ໝາກມ່ວງເນາະ. ໂອ້ຍ ບໍ່ມີແລ້ວ. ພີ່ນ້ອງເອີຍ ປີນີ້ໝາກມ່ວງບໍ່ຄ່ອຍເປັນປານໃດເນາະ. ບໍ່ມີປີນີ້. ພີ່ນ້ອງເອີຍ ມື້ນີ້ທາງແມ່ຄຳຕາເພິ່ນກໍເອົາໝາກມ່ວງໃຫ້ເນາະ ພີ່ນ້ອງ. ເວລາບໍ່ມີຫຍັງຊິໃຫ້ເພິ່ນ ພີ່ນ້ອງເອີຍ ຊິເອົາເງິນໃຫ້ເພິ່ນເດີ 50 ພັນເດີ. ໄດ້ ຂອບໃຈ. ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ທາງບ່າວຫຼ້າກະໄດ້ເຂົ້າມາຢ້ຽມຢາມທາງຄອບຄົວແມ່ຄຳຕາ ນ້ອງແນນນາ ພີ່ນ້ອງເອີຍເນາະ. ຫຼັງຈາກຫຼາຍເດືອນລະ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາເພິ່ນເນາະ. ທາງອັນ FC ຫຼາຍໆຄົນເພິ່ນກໍວ່າໃຫ້ເຂົ້າມາຢ້ຽມຢາມທາງຄອບຄົວນີ້ແດ່ ພີ່ນ້ອງເອີຍ. ນີ້ ພໍມາຮອດເຮືອນຊານເພິ່ນ ພີ່ນ້ອງ ກໍຊິປະມານນີ້ແຫຼະ. ເຫັນນ້ອງເພິ່ນເກັບກວາດຂີ້ເຫຍື້ອຢູ່ ນ້ອງແນນນາ. ພາກັນເຮັດຫຍັງອັນນີ້ຮະ? ກວາດ ກວາດເຮືອນຊານ. ໂດຍ. ໂອ້ ພີ່ນ້ອງເອີຍ ເພິ່ນກໍທຳຄວາມສະອາດ. ເອົ້າ ສະບາຍດີ. ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ. ເສັງແລ້ວນະ? ໂດຍ. ເສັງຈັກວິຊາແຫຼະ? ສາມ. ວິຊາຫຍັງແດ່? ວິຊາຄະນິດສາດ, ພາສາລາວ, ອັງກິດ. ອັງກິດກໍມີບໍ່? ໂດຍ. ໂອ້ ຄືເກັ່ງແທ້. ມີຄູອັງກິດບໍ່ນີ້? ແມ່ນ. ຄູອັງກິດກໍມີເດ້ ພີ່ນ້ອງເອີຍເນາະ. ສະຫຼຸບແລ້ວນີ້ຍັງຈັກວິຊາບາດນີ້? ສາມ. ຍັງສາມວິຊາ ຍັງບໍ່ໄດ້ເສັງນະ? ໂດຍ. ເສັງມື້ລະວິຊາບໍ່? ໂດຍ. ຈັກໜ້ອຍບໍ່ໄປເສັງ? ໂດຍ. ເສັງນີ້ມັນ ອັນນະ ຈັກໂມງຫາຈັກໂມງ? 11 ໂມງເລີກ. ເສັງແຕ່ເຊົ້າເລີຍ. ໂດຍ. ແນນນາຢູ່ຫ້ອງ ມ.ຫຍັງລະ ລືມລະ. ມ.1. ມ.1 ເສັງຂຶ້ນ ມ.2 ເສັງຂຶ້ນ ມ.2 ແມ່ນບໍ່? ໂດຍ. ຂຶ້ນທາງແມ່. ດຽວຊິໄປສອບຖາມແມ່ຄຳຕາ ບໍ່ໄດ້ມາດົນລະພີ່ນ້ອງເອີຍ. ນີ້ແຫຼະສະພາບ. ເຮັດຫຍັງນະ? ເກັບຂີ້ເຫຍື້ອ. ເກັບຂີ້ເຫຍື້ອ. ໂດຍ. ໂອ້ ສະບາຍດີ. ເອົ້າ ສະບາຍດີ. ຂີ້ເຫຍື້ອ. ເກັບຂີ້ເຫຍື້ອເນາະພີ່ນ້ອງເນາະ. ໂດຍ. ເຮືອນຊານເພິ່ນພີ່ນ້ອງເອີຍ. ໂອ້ ເຮືອນຄົວເພິ່ນ. ອໍ ນີ້ ມີຟືນເນາະ. ມີຖ່ານ. ສະບາຍຂຶ້ນບໍ່ແຫຼະ ມີເຮືອນຄົວແບບນີ້? ສະບາຍ. ສະບາຍເນາະ. ໂດຍ. ສະບາຍຂຶ້ນພີ່ນ້ອງເອີຍ. ມີໄກ່ນຳແດ່. ຊຸມື້ນີ້ໄປຫາຢູ່ຫາກິນຫຍັງຊຸມື້ນີ້? ຫາໜໍ່ໄມ້ ຫາເຫັດ ຫາອັນນັ້ນແຫຼະກິນ. ຫາເຫັດ. ໂດຍ. ເຫັດຫຍັງອອກ? ເຫັດດາວ ເຫັດອັນນັ້ນ ກ້ອນທັງ. ໂອ້ ເຫັດກ້ອນທັງ ເຫັດດາວ ໂດຍ ກ້ອນທັງ. ໂອ້ ແຊບເດ້ເຫັດກ້ອນທັງເນາະ. ໂດຍ. ເອົາມາປອກພີ່ນ້ອງເອີຍ. ແລ້ວກະ ກ້ອນສັງກະປັ້ນ. ຊ້ອນນ້ຳຂຸ່ນເດ້. ຊ້ອນ ພໍໄດ້ກິນ. ມາຊ້ອນ ກາງຄືນ. ຊ້ອນກາງຄືນເນາະ. ໂດຍ. ມື້ນີ້ຊິວາງແຜນໄປໃສມື້ນີ້? ຫາກິນຢູ່ໃສ? ໄປຫາເລາະເຫັດ ເບິ່ງເຫັດ ຢ້ານເຫັດເຜາະອອກ. ໂອ້ ຢູ່ໂຄກພຸ້ນ. ຢູ່ໂຄກພຸ້ນແຫຼະ. ໂອ້ ດີເລີຍພີ່ນ້ອງເອີຍ. ນັ້ນຢາກໄປເຂົ້າໂຮງຮຽນ ໄປເສັງ. ກຳລັງຕຽມຊິໄປ. ກຳລັງຕຽມຊິໄປເນາະ. ໂດຍ. ອັນນັ້ນກະ ມັນເປັນເສດອັນໃບບັກຂາມບໍ່ ເປັນຫຍັງມັງນະ? ຖ້າເຮົາກວາດແລ້ວດິນມັນຊິອອກໄປ. ຢາກກວາດເບົາໆ ຢາກກວາດຫຼາຍ. ກວາດແຕ່ແບບອັນນັ້ນ ດິນຈະຊິຫຼຸບລົງ ຫຼຸບລົງເລີຍນີ້. ກວາດເບົາໆລູກ. ກວາດເອົາແຕ່ຂີ້ເຫຍື້ອຫັ້ນນະອອກ. ກວາດເອົາຂີ້ເຫຍື້ອ. ດິນເຈົ້ານີ້ຊິຫຼຸບລົງ ຫຼຸບລົງໄດ໋ ມັນເປັນດິນຊາຍ. ມັນເປັນຂີ້ຝຸ່ນ. ເຮົາໄດ້ຫາວິດໜ້ານັ້ນເດ້ ໜ້າຕີນເສົາເລີຍ. ຕາມຫຼັກແລ້ວ ຊຸມເຈົ້າຕ້ອງຫາແນວມາຂົນ ມາຖົມຂຶ້ນນະ. ຖົມຂຶ້ນໃຫ້ມັນວິດຕີນເສົານະ. ໃຫ້ອັນນັ້ນ ດິນອັນນັ້ນກ່ອນຈັ່ງຊິຖົມ. ແຂງຂຸດ. ຖົມ ເຈົ້າຕ້ອງຖົມຂຶ້ນ. ຖ້າເຮົາກວາດໄປຊິດິນມັນກໍໄປເບິດແລ້ວ ມັນກໍຫຼຸບລົງ ຫຼຸບລົງ ເຮືອນເຈົ້າຊິລົ້ມແລ້ວບັດນີ້. ລົ້ມອັນນີ້ແຫຼະ ອັນລົ້ມມາ. ເປັນຈັ່ງໃດ ຢູ່ດີມີແຮງ? ໂດຍ ດີມີແຮງຢູ່. ພໍໄປພໍມາ. ອໍ ຢູ່ດີມີແຮງເນາະ. ໂດຍ. ຫາຢູ່ຫາກິນກໍຄືເກົ່າຄືເດີມພີ່ນ້ອງເອີຍ. ບໍ່ໄດ້ມາດົນເຕີບແຫຼະ ມາອັບເດດພີ່ນ້ອງເອີຍ. ຫຼາຍຄົນກໍວ່າຄິດຮອດຄິດເຖິງຊຸມເຈົ້າ. ໂດຍ. FC ພີ່ນ້ອງ. ແມ່ເສືອ ໄປຖອກຢູ່ນອກພຸ້ນ ຖອກຢູ່ນອກ. ໂຕນີ້ມັນຍັງຈຳໄດ້ຢູ່ເນາະ ໝານ້ອຍ. ໂອ້ ໝູກໍຕາຍເດ້ ໝູເດ້. ໝູ ໝູເປັນພາກບໍ? ເປັນພາກ. ເສຍດາຍ. ເປັນຕາອີດູຕົນຫັ້ນເນາະ. ແມ່ນ. ມັນເປັນພາກ. ໂດຍ. ໂອ້ ໝູນີ້ລ້ຽງຍາກແລ້ວເດີ. ແຕ່ກ່ອນບໍ່ເຄີຍເປັນພາກໃດໝູເນາະ. ບໍ່ ຂ້ອຍບໍ່ເຄີຍເປັນແຕ່ເກົ່າ ລ້ຽງຂອງໃຜກໍບໍ່ເຄີຍເປັນ. ກໍປີນີ້ ປ່ອຍມັນໄປແຫຼະ ມັນເປັນເນາະ. ແມ່ນ ບໍ່ໄດ້ຂັງ ໄປຫາຢູ່ຫາກິນ. ໂດຍ. ໃກ້ຊິ ອັນນ່າ ພັກຮຽນແລ້ວ ທາງນ້ອງແນນນາກໍເນາະ. ໂດຍ. ຖ້າວ່າຕົກອີກຮອບໜ້ານີ້ກໍໄດ້ຕົກກຸ້ງຕົກກ້າແລ້ວເນາະເຈົ້າ. ໂດຍ. ອອກໄປຫາເຮັດໄຮ່ເຮັດນາຄືເກົ່າເນາະ. ເຮັດໄຮ່ເຮັດນາ. ເຂົ້າສູ່ໜ້າຝົນແລ້ວພີ່ນ້ອງເອີຍເນາະ. ມື້ນີ້ຄຶ້ມໆ ຄືຝົນຊິຕົກເນາະ. ຈັ່ງວ່າແຫຼະ ຄືນນີ້ກໍຕົກບໍ່ແຮງ. ຕົກບໍ່ແຮງເນາະ. ໂດຍ. ຖ້າເຂົາຕົກແຮງໄດ້ກ້າໄດ້ບັດນີ້ເນາະ. ໄດ້ແລ້ວ. ເອົາກ້າເອົາມຸ້ງກັນ ລໍອີກຈັກເດືອນໜ້າເນາະ. ໂດຍ. ພໍມາຫຍິບມາຫຍັບ ມັນໄດ້ຊິໄດ້. ກໍຄືຊິພາກັນດຳເດືອນໜ້າ. ອັນນີ້ມາຫຍຸບມາຫຍິບເນາະ. ແມ່ນ. ດິນແຮງເທິງໆຢູ່. ເຈົ້າມັນຊິແລ້ງບໍ່ຈັກນະ ກໍຕາມ ກໍແລ້ງຫັ້ນແຫຼະ ແປດສອງຫົນ. ແປດສອງຫົນ. ແມ່ນ. ອໍ ໂທ້ ແປດສອງຫົນນີ້ມັນ ເພິ່ນຊິຕົກສອງເທື່ອພຸ້ນ. ຕົກຕອນທ້າຍພຸ້ນ. ຕົກຕອນທ້າຍ. ແມ່ນ. ມາຕອນທ້າຍເນາະ. ໂດຍ. ຕົ້ນປີກໍບໍ່ມີ. ຄືວ່າ ກາງປີກໍບໍ່ມີ. ໂອ້ ແຕ່ອັນນີ້ມັນຍັງເປັນເດືອນ 6 ຢູ່ເນາະ ມັນຊິຫົນລົງມາເນາະ. ແມ່ນ ເດືອນ 6. ຄືວ່າຝົນຕົກສອງເທື່ອ ຄືຕ້ອງບໍ່ແມ່ນເນາະ. ກາງປີຈັກໜ້ອຍກໍແດດ ພຸ້ນ ທ້າຍປີພຸ້ນຊິມີຝົນ. ວ່າຊັ້ນ ອີກເນາະ ຮອດເດືອນ 12 ເລີຍ ເນາະ. ມັນແລ້ງປີນີ້ເນາະ. ແລ້ງ ແຕ່ຫົນແລ້ງຢູ່ແລ້ວປີນີ້. ໂອ້ ສະໜາຍເນາະ ຈະໄດ້ກິນຢູ່ດອກເຂົ້າກໍໄດ້ ໄປເຮັດນາ. ຈັ່ງວ່າແລ້ວ ປານນີ້ຍັງບໍ່ໄດ້ຫວ່ານກາ. ບໍ່ເຄີຍ. ຫາກຝົນຕົກມາເທື່ອໜຶ່ງມັນຊິແຫ້ງໄດ໋ ບາດນີ້ມັນຊິມີນ້ຳຂັງໃນໄຮ່ນາ ກໍຊິໄດ້ຢູ່ດອກກາມຸງເນາະ. ຄົນທີ່ມີໜອງສະໄດ້ຢູ່ແທນເນາະ. ຜູ້ມີໜອງສະ ຜູ້ມີໄຜ່ຜາກໍໄດ້ ຜູ້ມີໄຜ່ ເຂົາເອົາຂຶ້ນແຕ່ເຊພຸ້ນ ເຂົາກໍຫວ່ານກາກໍໄດ້. ຜູ້ບໍ່ມີກໍບໍ່ໄດ້. ໂດຍ. ຄັນຕົກແບບວ່າພໍມັນຊຸ່ມໃຫ້ໜາຈັກໜ້ອຍ ເຂົາກໍໄດ້ຂຶ້ນນັ້ນແຫຼະ ແຕ່ເຊ ເຂົາກໍປ່ອຍໝົດມື້ແລ້ວກໍໄດ້ໄດ໋ ສ່ຳຕາກາ. ໂອ້ ຂອງນ້ຳເຊກໍມັນຫຼາຍ ມີແຕ່ນ້ຳມາກ ນ້ຳຝົນຕົກຢູ່ເໜືອພຸ້ນ ຕົກເໜືອເນາະ. ແມ່ນ. ຖ້າມີຈັກມາດູດນະ ຈັກໃສ່ໂປມມາຄືເກົ່າແລ້ວ ດູດຫຸ່ມໆ ມາໃສ່ກ້າ. ອັນນີ້ເຮືອນນາຍບ້ານເຂົາ ຈັກໜ້ອຍເຂົາກໍເປີດໝົດມື້ແລ້ວກໍເຕັມໜ້າໄຮ່ນາຕາກາເຂົາ. ຫວ່ານນຳໃດກໍໄດ້ ໄກ່ເຂົ້າເຮືອນ ໄກ່ນາ ໄກ່ນັ້ນບໍ່ມີ. ໄປແຕ່ງຕົວໄປໂຮງຮຽນແລ້ວນະ. ໄກ່ເຈົ້າບໍ່ນີ້? ບໍ່ ໄກ່ຂ້ອຍກະບອກ. ອໍ ເຮັດເຮືອນນະມັນເດີໄກ່. ກະເຈັດໂຕ ແຕ່ງນຳແມ່ ຊິໄປໂຮງຮຽນ. ເປັນໄດລົດຖີບ ມັນຖີບໄດ້ຢູ່ບໍ່? ໄດ້. ໂສ້ຈັ່ງບໍ່ໝັ້ນອີ່ຫຼີເນາະ ຊື້ສາຍຄາດມາອີກ. ຊື້ສາຍຄາດມາອີກແລ້ວ. ໂສ້ບໍ່ດີຂອງຈີນນີ້ເນາະ. ອໍ ບໍ່ດີໂສ້. ລົດຖີບລົດຫຍັງກໍບໍ່ຄ່ອຍດີ ຫາຍັງ ລົດຖີບຍັງໃຊ້ໄດ້ຄືເກົ່າເນາະ. ໂອ້ ຍັງຄືເກົ່າຫັ້ນແຫຼະ ມັນບໍ່ໄດ້ຂີ່ ຫຼືວ່າມັນຂີ່ໄປໂຮງຮຽນ. ແຕ່ງໂຕແລ້ວພີ່ນ້ອງ ແຕ່ງໂຕໄປໂຮງຮຽນແລ້ວ ຊັ້ນແຫຼະເນາະ. ໃກ້ຊິພັກແລ້ວ ໃກ້ຊິປິດເທີມ ປິດເທີມນີ້ 3 ເດືອນພຸ້ນແຫຼະບັດນີ້ເນາະ. ແມ່ນ ເດືອນ 9 ເດືອນ 9 ກໍເຂົ້າ. ເດືອນ 9 ກໍພໍດີຄົບຮອບປີໜຶ່ງທີ່ຊຸມເຮົາມາຊ່ອຍເຫຼືອຊຸມເຈົ້າ 365 ວັນພີ່ນ້ອງ ປີໜຶ່ງໄວປານໂກຫົກເນາະ. ອໍ ເຖິງໄວວ່ານີ້ ເປັນແນວໃດຄືຊຶມເສົ້າ? ຢາກເມື່ອຍໆໜ້ອຍໜຶ່ງ. ເມື່ອຍເນາະ ສູ້ໆ ບໍ່ເປັນຫຍັງດອກ ເພາະວ່າເມື່ອຍນີ້ມີແຕ່ ອັນນ່າ ເຮົາກໍເມື່ອຍແບບທຳມະດາແຫຼະເນາະ. ໂດຍ. ເມື່ອຍຫາຢູ່ຫາກິນເປັນເລື່ອງປົກກະຕິພີ່ນ້ອງເອີຍ. ຄ່ອຍໄປເລື້ອຍໆ ໄປຫາກິນນີ້ນະ. ໄປຫາກິນ. ມັນຕ້ອງວ່າຊັ້ນຢູ່ແຫຼະ ດີກວ່າເຮົານອນຊື່ໆໄດ໋. ໂອ້ ນອນແຮງໜັກກະໂຕ ໄປຢອກໄປແດ່ຫາປືນນະ. ໂດຍ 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 ຫາຟືນຫາຫຼົວ ຫາຂອງຢູ່ຂອງກິນແຕ່ລະມື້ເນາະ. ໂດຍ. ກຸ້ມປາກຢູ່ດອກພີ່ນ້ອງເອີຍ ເພາະວ່າເພິ່ນສອງປາກພີ່ນ້ອງເອີຍ. ໂດຍ. ເຂົ້ານ້ຳຕຳປາ ແບບວ່າໄປຫາມາໄດ້ກະ ແມ່ລູກກໍພໍໄດ້ກິນ. ພໍໄດ້ກິນພີ່ນ້ອງເອີຍ ຂອງຢູ່ຂອງກິນເຫຼືອ ພໍໄດ້ຂາຍພ້ອມເນາະ. ຕອນແລງກໍໄປຊ່ອນ ກິນ ຊ່ອນປາເນາະ. ຊ່ອນປາ ກຸ້ງ ກຸ້ງເນາະ. ນ້ຳຂຸ່ນໄດ້. ຄັກອີ່ຫຼີ ຕຽງນີ້ເຂົາເຮັດຢ່າງດີເລີຍເນາະ ຕຽງນີ້ຄັກອີ່ຫຼີເນາະ. ໂດຍ ຄັກ. ແໜ້ນຂະໜາດເນາະ. ໂຕນັ້ນຫັ້ນມອດຍັບ ອັນເຈາະໜ້ອຍໜຶ່ງ ອັນນີ້ຫັ້ນໄມ້ແຂງເດ້. ໄມ້ແຂງພີ່ນ້ອງເອີຍ ອັນນີ້ຕຽງວ່າສັນຍາໄດ້ເຮັດໃຫ້ເນາະ. ແມ່ນ. ຄືວ່າລ້ານໜຶ່ງເຂົາກໍຊື້. ບ່າວສັນຍາ ບໍ່ນ້ອຍ. ບໍ່ນ້ອຍບໍ່? ໂຕນີ້ຈັ່ງດີເລີຍພີ່ນ້ອງເອີຍ ຄືວ່າລ້ານໜຶ່ງມັນນະ. ລ້ານໜຶ່ງອັນນີ້ຫະ. ໄມ້ຢ່າງດີເລີຍ. ມີແຕ່ໄມ້ກຸ້ງ. ໂຕຊື້ 150,000 ບໍ່ດີເລີຍ. ເອີຍ ໂຕຊື້ 150,000 ເພາະວ່າ ຂໍໂທດນຳພີ່ນ້ອງເອີຍ ໂຕຊື້ 500,000 ບໍ່ຄ່ອຍດີເລີຍພີ່ນ້ອງເອີຍ. ຕຽງລາວນີ້ດີດີ ແໜ້ນຄັກອີ່ຫຼີ ເຂົາເຮັດເຈົ້ານີ້ພີ່ນ້ອງ. ເຮືອນຊານເພິ່ນກໍ ຕົ້ນໝາກຫອກໝາກຫຸ່ງກໍຍັງຄືເກົ່າພີ່ນ້ອງເອີຍ. ອັນນີ້ໂຕ່ງນ້ຳໄວ້ກິນ ໂອ້ ສະຫຼາດເລີຍ ສັງກະສີເຫຼືອ ໂຕ່ງນ້ຳໄວ້ໃຊ້. ໂອເຄຢູ່ເດ້ນີ້ພີ່ນ້ອງ. ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເພິ່ນ ປ້າ ມີຜັກຫຍ້າຂ່າຂີງເພິ່ນປູກໄວ້ພີ່ນ້ອງເອີຍ ສານກັນໄກ່ ນີ້ ຜັກບົວເລີຍນີ້ ເປັນຕະຫຼອດເລີຍພີ່ນ້ອງເອີຍ. ຕົ້ນໝາກຫອມໝາກຫຸ່ງເພິ່ນທາງນີ້ກະເປັນຢູ່ພີ່ນ້ອງ. ຕົ້ນໝາກສີດາ ຕົ້ນໄຜ່ລ້ຽງນ້ອງເພິ່ນເອົາມາປູກພີ່ນ້ອງເອີຍ. ພີ່ນ້ອງເອີຍ ໝາກມ່ວງເອົາມາແຕ່ໃສນີ້? ມ່ວງເຂົາມາຂາຍ. ໂອ້ ພວກມ່ວງເຂົາຢູ່ຫ້ວຍ. ເອີ ມ່ວງຢູ່ຫ້ວຍຫະ ຢູ່ຫ້ວຍຫະ. ເອີ ຂອບໃຈເດີ. ເອີ ພີ່ນ້ອງເອີຍ ໝາກມ່ວງພີ່ນ້ອງເອີຍ ໝາກມ່ວງອົງນົກ. ມ່ວງອົງນົກ ໝາກບັກໃຫຍ່ເນາະ ໄປຕຳກິນເນາະ. ອໍ ໝາກມ່ວງ ຍາມນີ້ມັນກໍຊິເລີ່ມຊິຮ່ວງແລ້ວ ໝາກມ່ວງເນາະ. ໂອ້ຍ ບໍ່ມີແລ້ວ. ພີ່ນ້ອງເອີຍ ປີນີ້ໝາກມ່ວງບໍ່ຄ່ອຍເປັນປານໃດເນາະ. ບໍ່ມີປີນີ້. ຂອບໃຈເດີ ວ່າບໍ່ມີ ພີ່ນ້ອງເອີຍ. ມື້ນີ້ທາງແມ່ຄຳຕາເພິ່ນກໍເອົາໝາກມ່ວງໃຫ້ເນາະພີ່ນ້ອງ ວ່າບໍ່ມີຫຍັງຊິໃຫ້ເພິ່ນ ພີ່ນ້ອງເອີຍ ຊິເອົາເງິນໃຫ້ເພິ່ນເດີ 50 ພັນເດີ. ໄດ້ ຂອບໃຈ. ພີ່ນ້ອງເອີຍ ແຕ່ລະມື້ໄປຫາຫຍັງແດ່ພໍໄດ້ຂາຍ? ຫາໜໍ່ໄມ້ ຫາເຫັດກໍບໍ່ໄດ້ອອກ ຫາໜໍ່ໄມ້. ຫາໜໍ່ໄມ້ໄດ້ມື້ລະຈັກຖົງມື້ໜຶ່ງ? ໂອ້ຍ ບໍ່ໄດ້ແບບນີ້. ຄົນຫາຫຼາຍເນາະ. ຄົນຫາຫຼາຍ. ວັນນີ້ໄດ້ສອງຖົງ. ບໍ່? ສອງຖົງ ກໍໄດ້ 40 ພັນ. 40 ພັນພຸ້ນ. ຊື້ແປ້ງນົວ 20 ພັນ. ໂອ້ ດີແຫຼະ. 20 ພັນກະ ຮູ້ຈັກທຳມາຫາກິນຄືເກົ່າເດີ. ແຕ່ອັນນີ້ຫາເຈົ້າເບິ່ງເດີນີ້ ລະດູຝົນນີ້ເດີ. ໂດຍ. ນີ້ໆ ເຮົາຢ້ານປວກຂຶ້ນເຮືອນເຈົ້າ ຂຶ້ນຮອດເຮືອນໃຫຍ່ ເສັດເລີຍແຫຼະນີ້. ໂດຍ. ເຈົ້າເບິ່ງ ເຮັດແບບຊີ້ແຫຼະ ມັນຈັ່ງດູແລງ່າຍ ເຮົາຈັ່ງເຫັນຮອຍປວກຂຶ້ນເນາະ. ໂຕໃດຂີ້ດິນນັ້ນເຂົາກໍຄວັດບໍ່ໃຫ້ມັນຄຸມ. ແມ່ນແຫຼະ ຢ້ານເຫາະປວກຂຶ້ນ. ແມ່ເດີ ລົງມາໄວ້ລູກ. ຖ້າເກີດວ່າເຈົ້າຢາກກັນປວກອັນນະ ໄດ້ແທ້ ເຈົ້າຂຸດດິນນີ້ກໍໄດ້ ຂຸດໆໆໆ ອ້ອມ ແລ້ວຈະໄປເອົາໂພລີດອນແລ້ວມາໂຮຍ ແລ້ວເອົາດິນຖົມ ປວກຢູ່ພື້ນມັນຂິວໜີເບິດເລີຍ ເອົາດິນຖົມ ຖົມ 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 ຖົມ. ໂດຍ. ມັນຊິກໍໄດ້ ມາເທີດ. ຊິໄປໂຮງຮຽນແລ້ວນັ້ນນະ. ຈັກໂມງລະ? ມັນ 6 ໂມງ ຊິເຂົ້າ 7 ໂມງລະ. 7 ໂມງ ເນາະ ພີ່ນ້ອງເອີຍ. ແຕ່ງໄວ້ປ່ຽນປະນະລົງມາ. ດຽວທາງວາລາກະຊິໄດ້ໄປວຽກກ່ອນ ພີ່ນ້ອງເອີຍເນາະ ຊິໄດ້ເຂົ້າໄປຫາທາງອັນ ເອົານັ້ນ ອັນສາວລີຕໍ່ ພີ່ນ້ອງເອີຍ. ນີ້ ນີ້ ນ້ອງແອນນາກໍໄດ້ໄປໂຮງຮຽນ. ເສັງໃຫ້ໄດ້ເດີ. ໂດຍ. ສູ້ໆເດີ. ໂດຍ. ພີ່ນ້ອງເອີຍ. ໃບ 50 ລະ 100. ກໍເອົາເງິນໃຫ້ເພິ່ນຄ່າໝາກມ່ວງ ແລ້ວກະຄືວ່າຊິເອົາໄປໃຊ້ຄ່າໂຮງຮຽນບໍ່? ເສັງນີ້ ເສັງວິຊາເທົ່າໃດນະ? ວິຊາລະ 10 ພັນ. ມື້ໜຶ່ງ 10 ພັນ. ມື້ໜຶ່ງ 10 ພັນ. ແມ່ນ. ໃຫ້ໄປໂຮງຮຽນໃດ? ໂດຍ. ປົກກະຕິກະບໍ່ມີເງິນໄປໂຮງຮຽນດອກເນາະ. ໂດຍ. ແຕ່ວ່າໃຫ້ມື້ໜຶ່ງ 10 ພັນ ໃຫ້ຄ່າຄູບໍ່ນີ້ ຫຼືວ່າຄ່າຫຍັງ? ຄ່າເສັງ ໃຫ້ໃບຄ່າເສັງວ່າ. ໂອ້ ຄ່າເສັງ. ແມ່ນ ຄ່າເສັງ. ພີ່ນ້ອງເອີຍ ຕ້ອງໃຫ້ຄ່າເສັງອີກພຸ້ນນະ. ຄ່າເສັງ. ຫາຫຍັງນະ? ສາມວິຊາ ສາມ ມັນຫຼາຍຄູ່ນະ. ເສັງນະ. ຄົນນັ້ນເຂົ້າເທື່ອ 5,000 ຄົນນີ້ເຂົ້າ 5,000 ອັນນັ້ນ. ເຂົາໃຫ້ກັນແບບຊັ້ນເນາະ. ແມ່ນ ວິຊາລະ 5,000 ກໍເອົາບໍ່ຫຼາຍ ເຮົາບໍ່ມີ. ເນາະ. ເອົ້າ ບາດນີ້ທາງວາລາກະຊິໄດ້ຂໍຕົວລ່ຳລາກ່ອນ ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ພົບພໍ້ກັນໃໝ່ອີກຄລິບໜ້າເນາະ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ບາຍບາຍ.